ວັນທີ 24 ມິຖຸນາ ປີ 2026 ທີ່ກົມສື່ມວນຊົນປ້ອງກັນຄວາມສະຫງົບ, ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະຊີ້ນຳກະກຽມດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ຊີ້ນຳວຽກງານຢູ່ກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ໃຫ້ການຕ້ອນຮັບໂດຍ ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີຮອງຫົວໜ້າກົມໃຫຍ່ການເມືອງ, ຄະນະພັກ, ຄະນະກົມ, ພະແນກ, ກອງ ພ້ອມດ້ວຍນາຍ ແລະ ພົນຕຳຫຼວດກົມສື່ມວນຊົນປ້ອງກັນຄວາມສະຫງົບເຂົ້າຮ່ວມ. ໂອກາດນີ້ ພົນຕີ ສຸລິນະ ແກ້ວປະເສີດ ກໍໄດ້ກ່າວຕ້ອນຮັບຢ່າງອົບອຸ່ນ ພ້ອມກ່າວຂອບໃຈທ່ານປະລິນຍາເອກ ຄຳພັນ ເຜີຍຍະວົງ ທີ່ໄດ້ສະຫຼະເວລາລົງມາຢ້ຽມຢາມ ແລະ ໂອ້ລົມຊຸກຍູ້ ແລະ ໃຫ້ທິດຊີ້ນຳຕໍ່ວຽກງານສື່ມວນຊົນປ້ອງກັນຄວາມສະຫງົບໃນຄັ້ງນີ້. ຈາກນັ້ນ ພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ລາຍງານຫຍໍ້ກ່ຽວກັບການປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ 2026 ໃຫ້ຮູ້ວ່າ ກົມສື່ມວນຊົນປ້ອງກັນຄວາມສະຫງົບ ແມ່ນກົມໜຶ່ງທີ່ຂຶ້ນກັບການນຳພາຊີ້ນຳໂດຍກົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີພາລະບົດບາດເປັນກະບອກສຽງ ແລະ ເປັນອາວຸດອັນແຫຼມຄົມຂອງພັກລັດ ແລະ ຂອງກຳລັງປ້ອງກັນຄວາມສະຫງົບ, ມີໜ້າທີ່ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ພ້ອມທັງສຶກສາອົບຮົມການເມືອງແນວຄິດແກ່ສັງຄົມ, ສະໜອງຂໍ້ມູນຂ່າວສານ, ສາລະໜ້າຮູ້ ແລະ ຕອບໂຕ້ຖ້ອຍທຳນອງໂຄສະນາບິດເບືອນໃສ່ຮ້າຍປ້າຍສີຂອງກຸ່ມຄົນບໍ່ຫວັງດີ. ກົມສື່ມວນຊົນປ້ອງກັນຄວາມສະຫງົບ ປະກອບມີສອງພະແນກ ແລະ ສີ່ກອງຄື ພະແນກບໍລິຫານສັງລວມ, ພະແນກຂໍ້ມູນຂ່າວສານ ແລະ ອິນເຕີເນັດ, ກອງໜັງສືພິມ, ກອງໂທລະພາບ, ກອງວິທະຍຸ ແລະ ກອງວາລະສານ. ຜ່ານການປະຕິບັດວຽກງານວິຊາສະເພາະໃນໄລຍະ 6 ເດືອນຕົ້ນປີ 2026 ສະຖານີວິທະຍຸກະຈາຍສຽງປ້ອງກັນຄວາມສະຫງົບ ຄື້ນຄວາມຖີ່ FM 101.5 ເມກາເຮີດ ອອກອາກາດ 18 ຊົ່ວໂມງຕໍ່ມື້, ມີ 20 ລາຍການ, ຜະລິດລາຍການອອກຕະຫຼາດ 24 ລາຍການ ແລະ ຜະລິດລາຍການອອກສູ່ສັງຄົມໄດ້ທັງໝົດ 2,892 ຄັ້ງ. ສະຖານີໂທລະພາບອອກອາກາດໄດ້ 24 ຊົ່ວໂມງ, ມີ 19 ລາຍການ, ຜະລິດຂ່າວອອກອາກາດໄດ້ 6,922 ຂ່າວ. ໜັງສືພິມຄວາມສະຫງົບເປັນໜັງສືພິມລາຍວັນ 6 ເດືອນຕົ້ນປີ ອອກຂ່າວໄດ້ 1,080 ຂ່າວ ແລະ ຈັດໜ້າໜັງສືພິມໄດ້ 1,917 ໜ້າ. ນອກນັ້ນ, ສື່ອອນລາຍ ແລະ ເອເລັກໂຕນິກ ໄດ້ຫັນການນຳສະເໜີສູ່ເວັບໄຊ, ເຟສບຸກ, ຢູທູບ ແລະ ຕິກຕັອກ. ໃນ 6 ເດືອນຜ່ານມາ ສາມາດອັບໂຫຼດຂ່າວ, ຮູບພາບ ແລະ ວິດີໂອຂຶ້ນເຟສບຸກໄດ້ຫຼາຍພັນຂ່າວ ເພື່ອຕອບສະໜອງຂໍ້ມູນໃຫ້ສັງຄົມຢ່າງວ່ອງໄວ ແລະ ຕອບໂຕ້ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ໂດຍສະເພາະແມ່ນການເຜີຍແຜ່ຂໍ້ມູນຂ່າວສານ, ແກ້ໄຂບັນຫາສະແກມເມີ, ບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ອື່ນໆ. ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ໄດ້ເນັ້ນໃຫ້ຄະນະພັກ, ຄະນະບັນຊາສື່ມວນຊົນປ້ອງກັນຄວາມສະຫງົບ ສຸມໃສ່ຈັດຕັ້ງປະຕິບັດບຸທະລຸທາງດ້ານຈິນຕະນາການໃໝ່, ໂດຍສະເພາະບຸທະລຸທາງດ້ານແນວຄິດ. ນັກຂ່າວນັກຂຽນຕ້ອງມີນ້ຳໃຈປະຕິວັດ, ບຸກແນໃສ່ສ້າງບຸກຄະລາກອນ ແລະ ວິຊາການໃຫ້ມີຄວາມຮູ້, ຄວາມສາມາດ, ມີຈັນຍາບັນ ແລະ ຄວາມຊ່ຽວຊານສູງ ເຂົ້າໃນການປະຕິບັດວຽກງານວິຊາສະເພາະ, ເພີ່ມທະວີເອົາໃຈໃສ່ການເຄື່ອນໄຫວເກັບກຳຂ່າວສານ, ສຸມໃສ່ການກໍ່ສ້າງນັກວິເຄາະວິໄຈຂ່າວທີ່ມີຄວາມສະຫຼາດວ່ອງໄວ, ເພີ່ມຂີດຄວາມສາມາດໃນການຊອກຫາ, ກັ່ນຕອງຂໍ້ມູນຂ່າວສານໃນສື່ສັງຄົມອອນລາຍ. ທີ່ສຳຄັນຕ້ອງເປັນເຈົ້າການໃນການຕອບໂຕ້ບັນດາຂ່າວປອມ, ຂ່າວບິດເບືອນແນວທາງ ກໍຄືຂ່າວທີ່ບໍ່ມີມູນຄວາມຈິງ ແລະ ຖ້ອຍທຳນອງໂຈມຕີໃສ່ຮ້າຍປ້າຍສີພັກລັດຂອງກຸ່ມຄົນບໍ່ດີ ໃຫ້ມີຄວາມເດັດຂາດ, ສັກສິດ, ວ່ອງໄວ ແລະ ທ່ວງທັນທີ. ຮັບປະກັນໃຫ້ສື່ມວນຊົນປ້ອງກັນຄວາມສະຫງົບເປັນກະບອກສຽງທີ່ແຫຼມຄົມ ແລະ ເປັນທີ່ເພິ່ງພາໄດ້ຂອງສັງຄົມຢ່າງແທ້ຈິງ.